ຈະພາທ່ານຜູ້ຊົມໄປຮ່ວມສະແດງຄວາມຍິນດີ ແລະ ເບິ່ງບັນຍາກາດການເປີດໂຕຄ້າຍເພງໃໝ່ Anywhere Music Academy ແລະ ງານປະກວດນັກຮ້ອງສຽງດີລາຍການຕໍ່ເຕີມຝັນຊີຊັນ 2 ທີ່ຈະໄດ້ມີການແຂ່ງຂັນໃນວັນເສົາ ວັນທີ 22 ມີນາທີ່ຈະມາເຖິງນີ້. ໂດຍພາຍໃນງານຍັງໄດ້ພົບກັບການອັບເດດຜົນງານເພງໃໝ່ຂອງສິນລະປິນນ້ອງໃໝ່ຈາກເວທີດັ່ງກ່າວຕື່ມອີກ. ພິທີຖະແຫຼງຂ່າວດັ່ງກ່າວໄດ້ຈັດຂຶ້ນໃນວັນທີ 20 ມີນາ 2025 ໂດຍການເຂົ້າຮ່ວມຂອງທ່ານນາງ ລິນທອງ ຄຳພູມີ ໃນນາມຜູ້ກໍ່ຕັ້ງຄ້າຍເພງ Anywhere Music Academy ແລະ ອາຈານ ໂສພາ ອິນທະວົງສາ ປະທານທີ່ປຶກສາກິດຕິມະສັກຂອງຄ້າຍເພງ Anywhere Music Academy ພ້ອມດ້ວຍບັນດາສິນລະປິນ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານນາງ ລິນທອງ ຄຳພູມີ ໄດ້ກ່າວວ່າ ຄ້າຍເພງ Anywhere Music Academy ແມ່ນໜຶ່ງໃນກິດຈະກຳຂອງອົງກອນບໍລິສັດ Anywhere Multimedia and Organizer ໂດຍສ່ວນຕົວເປັນສິນລະປິນຜູ້ໜຶ່ງທີ່ຢາກສ້າງບຸກຄະລາກອນດ້ານບັນເທີງທີ່ມີຄຸນນະພາບ, ຊຶ່ງໄດ້ຕັ້ງສະຖາບັນເພື່ອຮອງຮັບ ແລະ ຜະລິດຜົນງານ, ເຊິ່ງທີ່ຜ່ານມາໄດ້ຈັດໂຄງການປະກວດມາແລ້ວໜຶ່ງຄັ້ງ ເມື່ອປີ 2024 ຜະລິດຜົນງານເພງພ້ອມມິວສິກວິດີໂອສີ່ຜົນງານເພງໃນນາມຄ້າຍ, ຈຶ່ງໄດ້ເຫັນວ່າຍັງສາມາດພັດທະນາສັກກະຍະພາບໄດ້ຫຼາຍກວ່ານີ້, ຈຶ່ງໄດ້ຕັ້ງຄ້າຍເພງນີ້ຂຶ້ນມາ ເພື່ອຮອງຮັບໂຄງການປະກວດນັກຮ້ອງສຽງດີ ລາຍການຕໍ່ເຕີມຝັນຊີຊັນ 2 ເຊິ່ງຈະເລີ່ມການແຂ່ງຂັນຂຶ້ນໃນວັນເສົາທີ 22 ມີນາ 2025 ທີ່ຈະມາເຖິງນີ້. ສ່ວນຮອບຊິງຊະນະເລີດແມ່ນຈັດຂຶ້ນວັນທີ 6 ເມສາ 2025 ໂດຍຈະມີການຖ່າຍທອດສົດຜ່ານເພຈ Anywhere. ກະກ່ອນອື່ນກໍຂໍຂອບໃຈສື່ຕ່າງໆເນາະ ທີ່ໄດ້ໃຫ້ຂ້າພະເຈົ້າໄດ້ສຳພາດໃນມື້ນີ້. ຖືວ່າເປັນຄ້າຍເພງ Anywhere ເນາະ ທີ່ວ່າຂ້າພະເຈົ້າເປັນທີ່ປຶກສາກິດຕິມະສັກຜູ້ໜຶ່ງ ທີ່ວ່າໄດ້ມາເປີດຄ້າຍເພງສຳລັບມື້ນີ້. ຜ່ານມາກໍຖືວ່າເປັນຄ້າຍເພງບໍ່ທັນໄດ້ອັນນັ້ນເທື່ອເນາະ ບໍ່ທັນໄດ້ເປີດໂຕເທື່ອ, ແຕ່ຊຸດນີ້ຖືວ່າເປັນທາງການ ແລະ ມີໜັງສືຄົບເນາະ, ເພິ່ນກໍເຮັດປະຕັງ ແລະ ເຮັດໜັງສືອະນຸຍາດຈາກຄ້າຍເພງທີ່ວ່າຂຶ້ນໄປຂຶ້ນຊື່ຕ່າງໆ, ກະຍ້ອນຂ້າພະເຈົ້າຢາກໃຫ້ເປັນຄ້າຍເພງໜຶ່ງທີ່ວ່າຖືກລັກສະນະຊາດ ແລະ ກະເປັນຄ້າຍເພງຖືກກັບກະຊວງຖະແຫຼງຂ່າວວັດທະນະທຳຊີ້ນຳໂດຍສະເພາະເນາະ. ແລະ ມື້ນີ້ກະຖືວ່າກະສົມບູນແບບ, ສົມບູນແບບ ກະນັບແຕ່ດາລາ ຫຼືວ່ານັກຮ້ອງຕ່າງໆ ກະທີ່ວ່າໄດ້ມີຜົນງານ ກະໄດ້ເຂົ້າຮ່ວມ ເຂົ້າຊົມ ຫຼືວ່າພິທີເປີດຕ່າງໆ ສຳລັບມື້ນີ້ ກະຖືວ່າເປັນນິດໝາຍອັນໜຶ່ງ ແລະ ມີຄວາມໝາຍ ແລະ ສຳຄັນ ແລະ ກະຖືວ່າຍິ່ງໃຫຍ່ ທີ່ວ່າຈະໄດ້ໃຫ້ເປີດຄ້າຍເພງ Anywhere ນີ້ເປັນສົມບູນແບບເນາະ. ແລະ ພວກເຮົາຈະເປີດໄຟຂຽວສຳລັບເອົານ້ອງໆ ນັກຮ້ອງຜູ້ທີ່ມີສຽງພອນສະຫວັນກ້າສະແດງອອກ ຈະເຂົ້າມາໃນໄວໆນີ້ ເພື່ອໄດ້ຄັດເລືອກ ວ່າປີກາຍນີ້ພວກເຮົາກໍໄດ້ 30 ປາຍນ້ອງ ກໍມາຄັດເລືອກເອົາ ໜຶ່ງ ສອງ ສາມ ຜູ້ທີ່ວ່າໄດ້ຮັບລາງວັນກໍໄດ້ມາຮ່ວມມື້ນີ້ເນາະ. ສະນັ້ນແຫຼະ ພວກເຮົາກໍຢາກໃຫ້ເປັນແບບຕໍ່ໆໄປເນາະ, ຢາກເປີດກວ້າງຕໍ່ໆໄປ, ຢາກໃຫ້ວ່າຄວາມສາມາດພອນສະຫວັນຂອງນ້ອງໆ ທີ່ວ່າຊິກາຍເປັນນັກຮ້ອງຫັ້ນ ຢາກໃຫ້ເຂົາເຈົ້າໄດ້ມີຄວາມສາມາດຢ່າງແທ້ຈິງ. ພວກເຮົາຄັດເລືອກສຽງເອົາ ຈະໃຫ້ເປັນສຽງທີ່ວ່າມາດຖານແນ່ນອນ ແລະ ຂ້າພະເຈົ້າຈະເບິ່ງອີກວ່າ ການເກັບຕົວຂອງນັກຮ້ອງ ຈະໄດ້ເບິ່ງສຽງ, ລູກຄໍ, ທຳນອງເພງ ຈະໃຫ້ສອດຄ່ອງກັບພາກລັດເຮົາເນາະ, ຈະບໍ່ໃຫ້ວ່າແບບຮ້ອງແບບລາມົກເປື້ອນເປິ ຫຼືວ່າບໍ່ສອດຄ່ອງກັບວັດທະນະທຳເຮົາຊີ້ບົ່ງກ່ຽວກັບເລື່ອງການປະກວດຮ້ອງເພງຄັ້ງນີ້. ສະນັ້ນ ຈະໃຫ້ຄ້າຍເພງ Anywhere ນີ້ຈະເປັນແບບຢ່າງກ່ຽວກັບເລື່ອງນັກຮ້ອງຢ່າງຈິງຈັງແທ້ໆເນາະ. ສຳລັບການແຂ່ງຂັນ, ຜູ້ທີ່ໄດ້ອັນດັບໜຶ່ງຈະໄດ້ເຄື່ອນໄຫວ ແລະ ເຊັນສັນຍາກັບໂຄງການ, ເຊິ່ງການເຄື່ອນໄຫວຕ່າງໆ ແມ່ນສາມາດຕິດຕາມຜ່ານເຟສບຸກແຟນເພຈ ລາຍການຕໍ່ເຕີມຝັນ, ເຊິ່ງຈະມີກິດຈະກຳສົ່ງເສີມຄວາມສາມາດຂອງຄົນລາວ, ໂດຍຈະມີກິດຈະກຳດີໆ ເພື່ອສ້າງສັນສັງຄົມໃຫ້ເຍົາວະຊົນຊາວໜຸ່ມກ້າຄິດ, ກ້າສະແດງອອກ, ສົ່ງເສີມພອນສະຫວັນໃນທາງທີ່ຖືກຕ້ອງ, ເປັນຄົນດີຄູ່ຄຸນນະທຳ, ຮ່ວມສ້າງສາພັດທະນາປະເທດຊາດ.